ສະບາຍດີ ທັກທາຍສະບາຍດີ FC ທັງຝັ່ງໄທ ແລະ ຝັ່ງລາວເນາະ ທີ່ຕິດຕາມ ຫຼືວ່າຮັບຊົມຄລິບບ່າວນ້ອມເນາະ. ມື້ນີ້ບ່າວນ້ອມມີຂ່າວເສົ້າ ຫຼືວ່າເສົ້າເນາະພີ່ນ້ອງ. ຄັນວ່າຊິດີກໍດີບໍ່ເນາະທຸກຄົນ ກໍເປັນຂ່າວເສົ້າຊະເນາະພີ່ນ້ອງ. ເພາະວ່າບ່າວນ້ອມນັ້ນຊິມາແຈ້ງ FC ເນາະ ທີ່ຕິດຕາມຈາກຢູທູບຕອນນີ້ເນາະ ຍັງບໍ່ຮູ້ວ່າບ່າວນ້ອມປັດຈຸບັນນີ້ເປັນຈັ່ງໃດ ເຮັດງານໂອເຄບໍ່ເນາະທຸກຄົນ. ກໍຄືມື້ນີ້ກໍເຮັດງານເກືອບຄົບ 2 ປີເນາະທຸກຄົນ ບ່າວນ້ອມກໍໄດ້ຂໍອະນຸຍາດ ຫຼືວ່າຂໍລາອອກເນາະພີ່ນ້ອງ ຈາກງານປະຈຳນີ້ແຫຼະພີ່ນ້ອງເອີຍ. ຊີວິດຕ້ອງເດີນໜ້າຕໍ່ເນາະທຸກຄົນ. ບໍ່ແມ່ນວ່າບ່າວນ້ອມເຮັດບໍ່ໄດ້ເນາະທຸກຄົນ. ບ່າວນ້ອມຊິໄປພັດທະນາຕົວເອງທາງດ້ານການທຳຄລິບເນາະທຸກຄົນ ຫຼືວ່າຊິເປັນແຟນເພຈ ຫຼືວ່າຕິກຕັອກເນາະທຸກຄົນ. ບ່າວນ້ອມຊິຫາລາຍໄດ້ຈາກຕົງນີ້ເນາະທຸກຄົນ. ກໍຂອບຄຸນທຸກຄົນທີ່ໃຫ້ໂອກາດເນາະພີ່ນ້ອງ ທີ່ໃຫ້ໂອກາດບ່າວນ້ອມ. ເລື່ອງອອກນີ້ກໍແມ່ນສິ້ນເດືອນເນາະພີ່ນ້ອງ. ບ່າວນ້ອມໄດ້ຂໍລາເພິ່ນອອກວ່າສິ້ນເດືອນ ບ່າວນ້ອມຊິກັບບ້ານເນາະພີ່ນ້ອງ. ເພິ່ນກໍວ່າໂອເຄເນາະທຸກຄົນນະ ກໍລໍຈົບງານພະລາມ 2 ກ່ອນເນາະພີ່ນ້ອງ ກໍຊິກັບບ້ານບາດນີ້ພີ່ນ້ອງເອີຍ. ເຮັດງານກໍໂອເຄປົກກະຕິເນາະ ເພື່ອນຮ່ວມງານກໍໃຈດີເບິດທຸກຄົນເນາະພີ່ນ້ອງ ເຈົ້ານາຍກໍໃຈດີ ແຕ່ວ່າບ່າວນ້ອມຢາກເຕີບໂຕ ຫຼືວ່າພັດທະນາຕົວເອງເນາະພີ່ນ້ອງ ເສັ້ນທາງທີ່ເຈົ້າຂອງມັກນະທຸກຄົນ ບໍ່ວ່າໃນດ້ານການເຮັດຄລິບບໍ່ນະທຸກຄົນ. ເພາະວ່າບ່າວນ້ອມມາຢູ່ໄທນີ້ກະໄດ້ປະສົບການຫຼາຍຢ່າງ ຄືທຸກຄົນເຫັນເນາະວ່າບ່າວນ້ອມໄດ້ໄປທົ່ວເບິດປະເທດໄທເນາະທຸກຄົນ ແລະກະປະເທດລາວກະໄດ້ໄປ ເຈົ້ານາຍພາໄປ ບໍ່ວ່າຊິຂຶ້ນເຄື່ອງບິນບໍ່ ລົງ ຂຶ້ນເໜືອລົງໃຕ້ເນາະທຸກຄົນ ກະໄດ້ປະສົບການ ແລະກະໄດ້ຄວາມຮູ້ຈາກເຈົ້ານາຍ ຫຼືວ່າພີ່ໆຄົນໄທເນາະ ແລະກະໄດ້ຄວາມຮູ້ນຳພີ່ໆຄົນໄທທີ່ເພິ່ນບອກທີ່ເພິ່ນສອນເນາະ. ທຸກຄຳບ່າວນ້ອມກະຊິເກັບເອົາໄປພັດທະນາຕົວເອງເນາະພີ່ນ້ອງ. ບັດນີ້ກະຊິລຸຍແລ້ວບັດນີ້ພີ່ນ້ອງເອີຍ ເຕັມທີ່ກັບມັນແລ້ວບັດນີ້. ຖ້າເປັນຈັ່ງໃດກະທຸກຄົນກະລໍຕິດຕາມໄວ້ເນາະພີ່ນ້ອງເອີຍ. ບ່າວນ້ອມກະຊິໄດ້ອອກສິ້ນເດືອນເນາະ ກັບຢູ່ກັນເກືອບ 2 ປີເນາະພີ່ນ້ອງເອີຍ ກະເສົ້າແຫຼະເນາະ. ແຕ່ວ່າຈັ່ງໃດເນາະພີ່ນ້ອງເອີຍ ຕ່າງຄົນຕ່າງມີໜ້າທີ່ນະພີ່ນ້ອງ. ບາງຄົນກະມາເຮັດ 2-3 ເດືອນກະອອກກະມີເນາະ ແຕ່ບ່າວນ້ອມເຮັດຈົນມີບັດແຮງງານຫຍັງຄົບຖືກຕ້ອງຕາມກົດໝາຍເນາະພີ່ນ້ອງ. ບ່າວນ້ອມກະໄດ້ໃກ້ຊິຮອດ 2 ປີແລ້ວ ບ່າວນ້ອມກະເລີຍຕັດສິນໃຈເນາະພີ່ນ້ອງເອີຍ ໂດຍທີ່ບໍ່ໄດ້ບອກແມ່ແຫຼະພີ່ນ້ອງເອີຍ ຕັດສິນໃຈເອງເລີຍເນາະ ວ່າຊິອອກແຕ່ງງານຫັ້ນແຫຼະ. ບ່າວນ້ອມກະບໍ່ໄດ້ລົງຄລິບຢູທູບດົນແລ້ວເນາະພີ່ນ້ອງເອີຍ ເປັນເດືອນແລ້ວເນາະບ່າວນ້ອມ ເພາະວ່າບ່າວນ້ອມບໍ່ມີເວລາພີ່ນ້ອງເອີຍ ເຮັດແຕ່ເພຈເນາະ ເພາະວ່າເພຈມັນງ່າຍກວ່ານະທຸກຄົນ. ໃຜທີ່ວ່າຢາກສອບຖາມເລື່ອງແນວໃດເຂົ້າມາສອບຖາມໄດ້ເນາະພີ່ນ້ອງ. ແຕ່ເລື່ອງຫຼາຍໆຄົນກໍຖາມເນາະໃນເຟສບຸກວ່າ ບ່າວນ້ອມມີບັນຫາກັບເພື່ອນຮ່ວມງານບໍ່? ບໍ່ມີເນາະທຸກຄົນ ກໍເຮັດງານນຳກັນປົກກະຕິເນາະທຸກຄົນ. ໄດ້ໄປກັບຫຼາຍຄົນເນາະ ກໍປ່ຽນຄົນໄປນຳເນາະພີ່ນ້ອງເອີຍ. ບ່າວນ້ອມກໍຊິກັບໄປພັດທະນາຕົວເອງຢູ່ບ້ານພຸ້ນແຫຼະພີ່ນ້ອງເອີຍ ທົບທວນເບິ່ງວ່າສິ່ງທີ່ເຮົາເຮັດນີ້ມັນໂອເຄບໍ່ເນາະທຸກຄົນ ວ່າຄືການເຮັດຄລິບນີ້ນະພີ່ນ້ອງ ແລ້ວກໍເຮົາຊິໄປໄດ້ໄກກວ່ານີ້ບໍ່ເນາະທຸກຄົນ. ແຕ່ເປົ້າໝາຍບ່າວນ້ອມກໍຄືຢາກຂາຍອອນລາຍເນາະພີ່ນ້ອງ ຂາຍຂອງອອນລາຍ ກໍເລີຍຢາກກັບໄປພັດທະນາເນາະພີ່ນ້ອງເອີຍ. ເພາະວ່າເພຈບ່າວນ້ອມກໍພໍມີຊື່ສຽງເລັກໆນ້ອຍໆຢູ່ເນາະທຸກຄົນ ເພຈກໍໄດ້ ນີ້ແຫຼະ ປະມານນີ້ເນາະພີ່ນ້ອງ. ບ່າວນ້ອມກໍມາແຈ້ງ FC ເນາະ ວ່າບ່າວນ້ອມຊິອອກແຕ່ງງານນີ້ທຸກຄົນ. ກໍຝາກພີ່ໆຄົນໄທໃຫ້ກຳລັງໃຈ ຫຼືວ່າກົດໄລ ກົດແຊ ກົດຕິດຕາມບ່າວນ້ອມແດ່ເດີ. ບ່າວນ້ອມກໍຊິພະຍາຍາມເຮັດຜົນງານອອກມາໃຫ້ມັນດີກວ່ານີ້ເນາະທຸກຄົນ. ບັດນີ້ກັບໄປພັດທະນາຖ່າຍທຳເນາະພີ່ນ້ອງ ຊິເຮັດຜົນງານອອກມາໃຫ້ທຸກຄົນໄດ້ຊົມໃຫ້ດີກວ່ານີ້ ຈາກທີ່ແບບແຕ່ກ່ອນເຮັດແບບ ກຶກໆກາໆເນາະ ທຸກຢ່າງມັນຄືບໍ່ພ້ອມເນາະ. ແຕ່ກ່ອນມືຖືກະບໍ່ໄດ້ ພໍບ່າວນ້ອມມາຢູ່ໄທ ບ່າວນ້ອມກະຊື້ມືຖືໃໝ່ເນາະທຸກຄົນ ກະໄດ້ມືຖືໃໝ່ ແລ້ວກະຊື້ກ້ອງໃໝ່ອີກເນາະທຸກຄົນ ພ້ອມ ຕຽມພ້ອມທຸກຢ່າງແລ້ວບັດນີ້. ກໍຕ້ອງຂອບຄຸນ FC ອີກຄັ້ງໜຶ່ງເນາະ ທີ່ຕິດຕາມຈົນມາຮອດມື້ນີ້ເນາະ ຫຼືວ່າຍັງເບິ່ງຄລິບນີ້ ກໍຢ່າລືມຄອມເມັນມາໃຫ້ກຳລັງໃຈບ່າວນ້ອມນຳແດ່ພີ່ນ້ອງເອີຍ. ບ່າວນ້ອມກໍຊິຂໍໂຕພັກຜ່ອນກ່ອນເນາະພີ່ນ້ອງເອີຍ. ດຽວບ່າວນ້ອມຊິອັບເດດສະຖານະການໃຫ້ເບິ່ງອີກເທື່ອໜຶ່ງເນາະທຸກຄົນເອີຍ. ຂອບຄຸນຫຼາຍໆເດີຄັບ ທີ່ເປັນຫ່ວງເນາະ ທີ່ຄອຍໃຫ້ກຳລັງໃຈຊັບພອດເດັກນ້ອຍຄົນນີ້ ຕັ້ງແຕ່ເຮັດຄລິບມາແລກໆເນາະ. ຄັບຜົມ.